ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ປ້າດ ພີ່ນ້ອງ ມື້ນີ້ກໍຄືຕື່ນເຕັ້ນແຮງເນາະ ກໍຄືຫຼັງຈາກທີ່ນ້ອງຕ່າຍເອົາຄລິບທີ່ວ່າ ທີ່ໄປເບິ່ງສະໜາມກິລາຄ້າຍມວຍຫັ້ນນະພີ່ນ້ອງ ທີ່ນ້ອງຕ່າຍໄປກັບອ້າຍວານນີ້ເນາະ ກໍຄືດີໃຈເນາະ. ຮູ້ບໍ່ວ່າເປັນຫຍັງຄືດີໃຈພີ່ນ້ອງ? ກໍຄືໄດ້ເຫັນຄອມເມັນເນາະພີ່ນ້ອງ ຫຼາຍໆຄົນກໍຄືແບບນ້ອງຕ່າຍຮູ້ສຶກແບບມີກຳລັງໃຈ ແລ້ວກໍຢາກເດີນຕາມຝັນນະພີ່ນ້ອງ. ເອົາອອກແລ້ວ ຮູ້ສຶກມີກຳລັງໃຈ ແລ້ວກໍຄືຢາກເດີນຕາມຝັນເນາະ ເພາະວ່າມັນກໍເປັນອາຊີບໜຶ່ງທີ່ ມັນກໍເປັນກິລາອາຊີບໜຶ່ງທີ່ນ້ອງຕ່າຍຝັນມາຕັ້ງແຕ່ນ້ອຍເລີຍພີ່ນ້ອງ. ເພາະວ່ານ້ອງຕ່າຍນີ້ຈະມັກເບິ່ງມວຍປ້ຳເນາະ ມວຍປ້ຳກໍຄືມັກເບິ່ງອັນເດີເທເກີເດ້ພີ່ນ້ອງ. ອັນນັ້ນກໍຄືໄອດອນໃນໃຈເນາະ ໃຜຮູ້ອັນເດີເທເກີແດ່ເນາະ ທີ່ວ່າເພິ່ນເປັນມວຍປ້ຳ ແລ້ວກະຈອນຊີນາເນາະພີ່ນ້ອງ ແລ້ວກະນານາເດ້ພີ່ນ້ອງ ກໍຄືແບບເປັນໄອດອນ ເປັນອັນນີ້ ແຕ່ວ່ານ້ອງຕ່າຍກະມັກໃນອາຊີບນີ້ເນາະ ມັນເປັນຄວາມຝັນຕັ້ງແຕ່ຍັງນ້ອຍພຸ້ນ ກໍຄືຢູ່ບ້ານເນາະພີ່ນ້ອງ ຢູ່ນາກໍຄືເປີດເບິ່ງຕະຫຼອດ ແຕ່ວ່ານ້ອງຕ່າຍຈະມາຖາມເນາະ ກໍຄືຢາກມາຖາມຄວາມຮູ້ຫັ້ນແຫຼະພີ່ນ້ອງ ວ່າຄົນລາວສາມາດມາຊົກທີ່ໄທໄດ້ບໍ່? ຫາກໜ້າຊິໄດ້ຢູ່ ແຕ່ວ່າມັນຕ້ອງມີອີ່ຫຍັງແດ່ເນາະພີ່ນ້ອງ ໃນການທີ່ເຮົາຢາກໄປຊ້ອມມວຍ ໄປອັນນີ້ ຕ້ອງໄປສະໝັກບໍ່? ສະໝັກນີ້ມີອີ່ຫຍັງແດ່ເນາະ ໃນການທີ່ວ່າເຮົາຈະເອົາໄປຍື່ນຫັ້ນນະພີ່ນ້ອງ. ກໍຄືບອກເລີຍວ່າມັນເປັນຄວາມຕັ້ງໃຈ ແລ້ວກໍຄວາມຝັນຕັ້ງແຕ່ນ້ອງຕ່າຍນ້ອຍໆ ແຕ່ວ່າຍັງບໍ່ເຄີຍເລີກຝັນເນາະ ກໍຄືມັກຫັ້ນແຫຼະເນາະພີ່ນ້ອງ. ກໍຄືແບບເຈັບໂຕກໍຢ່າ ເຖິງຊິເຈັບຊິຫຍັງກໍຢ່າ ແຕ່ວ່າມັນເປັນຄວາມມັກຄວາມຮັກຂອງເຮົາ ເຮົາກໍພ້ອມສູ້ຫັ້ນນະ. ກໍຄືນ້ອງຕ່າຍມາຄິດເບິ່ງວ່າ ປາດໂທ້ ມາເຫັນພີ່ນ້ອງເນາະ ມາໃຫ້ກຳລັງໃຈ ຫຼືວ່າໃຫ້ນ້ອງຕ່າຍໄປຊ້ອມມວຍເນາະພີ່ນ້ອງ ແຕ່ວ່ານ້ອງຕ່າຍບໍ່ຮູ້ຈັກໃຜ ໃຜຊິພາໄປເນາະພີ່ນ້ອງເນາະ. ກໍຄືໃຫ້ອ້າຍພາໄປ ລາວຊິພາໄປຢູ່ບໍ່? ລາວວ່າຂ້ອຍອ້ວນເນາະພີ່ນ້ອງ. ກໍຄືນ້ອງຕ່າຍຫັ້ນ ຊິວ່າຈັ່ງໃດວະ ເບິ່ງຕະຫຼອດນະພີ່ນ້ອງ ເບິ່ງມວຍ ເບິ່ງແລ້ວກໍຢາກໄປລົງໂຕຈິງ ຫຼືວ່າຢາກໄປ ເຂົາເອີ້ນຈັ່ງໃດວະ ສະໜາມມວຍເນາະ ຫັ້ນແຫຼະເນາະ. ເຮັດຈັ່ງໃດເນາະ ວ່າຈັ່ງຊິໄດ້ໄປ? ຖ້າວ່າຄວາມຝັນເປັນຈິງກໍຄື ໂອ້ໂຫ ພ້ອມລຸຍ. ຫາກເສຍຢ່າງໜຶ່ງເດ້ພີ່ນ້ອງ ເສຍຫຍັງ? ຢ້ານເພິ່ນບໍ່ຮັບ ທີ່ແບບວ່າເຮົາເວົ້າພາສາອັງກິດບໍ່ໄດ້ເນາະ ພາສາອັງກິດກໍຄືບໍ່ໄດ້ເລີຍເດ້ພີ່ນ້ອງ. ເວົ້າພາສາບໍ່ເປັນ ບັດຍາມເພິ່ນອັນນັ້ນ ອ່ານ ເພິ່ນຫຍັງຫັ້ນເນາະ ກໍແບບວ່າຢ້ານເວົ້າບໍ່ເປັນ. ຫາກແຕ່ວ່າມັກອາຊີບໜຶ່ງ ຄືມັກຮ້ອງເພງ ມັກໃນການແບບ ມັກໃນການຮ້ອງເພງເນາະພີ່ນ້ອງ ແລ້ວກໍມັກກິລາ ກິລານີ້ກໍຄືຢູ່ບ້ານເຕະບານ ຫຼືວ່າເຕະບອນນັ້ນເອງເນາະທຸກຄົນເນາະ ແລະກໍມັກມວຍ ມວຍກໍຄືຊີວິດຈິດໃຈເລີຍນະ ຖ້າໄດ້ເບິ່ງກໍຄືມີຄວາມສຸກ ເພາະວ່າແຕ່ຍັງນ້ອຍກໍຄືມັກທະເລາະກັນກັບໝູ່ຜູ້ຊາຍເນາະ ກໍຄືຜູ້ຊາຍນ້ອງຕ່າຍກໍບໍ່ສົນ ນ້ອງຕ່າຍກໍຕີເລີຍ. ທີ່ຜ່ານມາກໍຄືເຄີຍມີເລື່ອງກັບຜູ້ຊາຍ ກໍຄືໝູ່ຮຽນນຳກັນເນາະ. ບາງຄົນນັ້ນເຂົາບໍ່ຫານເນາະ ຕີກັບຜູ້ຊາຍ ແຕ່ສຳລັບນ້ອງຕ່າຍນີ້ກໍຄືຊິຊະນະບໍ່ຊະນະກະຢ່າ ຕ້ອງຕີໄວ້ກ່ອນເນາະ ເສຍໃຈບໍ່ວ່າ ເສຍໜ້າບໍ່ໄດ້ເດ້ພີ່ນ້ອງ. ກໍຄືເຂົາສາມສີ່ຄົນເນາະ ລຸມນ້ອງຕ່າຍຜູ້ດຽວ ນ້ອງຕ່າຍກໍບໍ່ສົນ ຕີເລີຍ ຈົນເຂົາແບບ ເອົາງ່າຍໆ ຄືເຂົາບໍ່ຫານຫັ້ນເດ້ເນາະ ເຂົາບໍ່ຫານແບບມາມີເລື່ອງກັບນ້ອງຕ່າຍເນາະ ດ້ວຍຄວາມທີ່ວ່າເຮົາຍັງເປັນເດັກນ້ອຍ ກໍເລີຍແບບຜູ້ຊາຍຜູ້ຍິງກໍບໍ່ສົນ ແຕ່ວ່າແປກເນາະພີ່ນ້ອງ ແປກຫຍັງຮູ້ບໍ່? ກໍຄືໝູ່ຫັ້ນໃນໂຮງຮຽນຫັ້ນຫຼາຍຄົນລະໝັ່ນໃສ່ແຕ່ນ້ອງຕ່າຍເນາະ ແລ້ວເຂົາໝັ່ນໃສ່ນ້ອງຕ່າຍນະ ຄືນ້ອງຕ່າຍບໍ່ໄດ້ເຮັດອີ່ຫຍັງ ເຂົາກໍແບບມາຫາເລື່ອງມາດ່າພໍ່ດ່າແມ່ເນາະ ກໍເລີຍແບບຫຶນ ກໍເລີຍຕີເຂົາເລີຍ ນ້ອງຕ່າຍແພ້ບໍ່ແພ້ກໍຢ່າ ຄືຕອນນີ້ກະເຫັນກັນກະອາຍກັນເນາະ ເພາະວ່າເຄີຍຕີກັນແຕ່ຍັງນ້ອຍ. ແຕ່ວ່າມັນເປັນອາຊີບທີ່ມັກ ແລະ ອາຊີບນັກມວຍທີ່ເຮົາຕາຍຊິມາອ່ານຄອມເມັນໃຫ້ເບິ່ງ ກໍຄື ໂອ້ໂຫ ເຫັນຄອມເມັນ ເຫັນກຳລັງໃຈ ຄືແບບມີຄວາມສຸກ ດີໃຈນະ ຢາກເຮັດຝັນໃຫ້ມັນສຳເລັດພີ່ນ້ອງ. ຖ້າວ່າເພິ່ນໃຫ້ລົດນ້ຳໜັກລົງອີກເນາະ ຖ້າສົມມຸດເນາະ ຖ້າວ່າຝັນເປັນຈິງ ເພິ່ນໃຫ້ລົດນ້ຳໜັກ ເພິ່ນໃຫ້ອອກກຳລັງກາຍ ເຮັດອີ່ຫຍັງ ນ້ອງຕາຍກໍຈະເຮັດເນາະ ເຮັດໄດ້ຢູ່. ດຽວຊິມາອ່ານຄອມເມັນໃຫ້ເບິ່ງເດີພີ່ນ້ອງ. ປາດ ມີຄວາມສຸກຂະໜາດ ຄືຄລິບນີ້ເນາະ. ຕິດຕາມນ້ອງຕ່າຍມາຕັ້ງນານ ເພິ່ງຮູ້ວ່າຊອບແບບນີ້ ໄດ້ມີຄວາມຝັນຢາກຊົກມວຍດ້ວຍ ງ່າຍມາກ ມີຄ້າຍມວຍເຍອະແຍະ ຕ້ອງການແບບນີ້ແຫຼະ ມີໄອດອນໄໝລະ ຢ່າລືມນ້ອງຕ່າຍເປັນຄົນດັງ ອີ່ຫຍັງເກາະ ໃຊ່ແລ້ວ ເປັນຄົນດັງມາກໆ. ໂອ້ ອັນນີ້ກໍບໍ່ດັງປານໃດດອກເນາະ. ແລ້ວນະ ມີຜູ້ຕິດຕາມໃກ້ແສນແລ້ວ ເຂົ້າຄ້າຍໄຫນ ນັ້ນດັງແນ່ນອນ. ກ່ອນອື່ນທຸກຄ້າຍເຂົາຈະທົດສອບຄວາມສາມາດພື້ນຖານເດີມກ່ອນ ໃຈສູ້ຈິງໄໝ ຫຼືແຄ່ຢາກເສີຍໆນະ ນ້ອງໜ້າຈະມີພອນສະຫວັນແນ່ນອນ ເພາະລາວໄທເປັນຊາດພັນດຽວກັນ ເປັນກຳລັງໃຈໃຫ້ນະ. ໂອ້ຍ ຕ້ອງຂອບໃຈຂອບຄຸນຫຼາຍໆເດີ ຄືນ້ອງຕ່າຍເນາະພີ່ນ້ອງ ມີຄວາມຝັນຕັ້ງແຕ່ນ້ອຍໆ ປ້າ ກໍຄືມັກຫັ້ນແຫຼະ. ແຕ່ວ່ານ້ອງຕ່າຍຍັງຊິເມືອບ້ານກ່ອນ ບາງເທື່ອອາທິດໜ້ານ້ອງຕ່າຍຈະກັບບ້ານ ເມືອເຮັດທຸລະ ແລ້ວຈະຂຶ້ນມາອີກ ແລ້ວຈະໄປສະໝັກແນ່ນອນເດີພີ່ນ້ອງເດີ. ຖ້າຕິດຕາມຮັບຊົມເນາະ ເພາະວ່າມີວຽກຕ້ອງເມືອຫັ້ນແຫຼະພີ່ນ້ອງ ກໍຄືຮູ້ຫັ້ນແຫຼະເນາະ. ແລ້ວນ້ອງຕ່າຍຈະເຮັດໃຫ້ພໍ່ແມ່ພີ່ນ້ອງບໍ່ຜິດຫວັງແນ່ນອນເນາະ ເພາະວ່າຖ້າວ່າໄດ້ຊົກນະພີ່ນ້ອງ ຖ້າວ່າ ອັນນີ້ກໍຄືເຮົາລອງເວົ້າຊື່ໆເນາະ ຖ້າວ່າໄດ້ຂຶ້ນເວທີກໍຄືບໍ່ໃຫ້ພໍ່ແມ່ພີ່ນ້ອງຜິດຫວັງແນ່ນອນ ກໍຄືບໍ່ຫ່ວງສວຍຫ່ວງງາມເນາະ ເພາະວ່າເຮົາບໍ່ມີອີ່ຫຍັງຕ້ອງເສຍຢູ່ແລ້ວພີ່ນ້ອງ ກໍຄືໜ້ານີ້ກໍເປັນແບບທຳມະຊາດເບິດ ຄັນຊິໄປຊົກໄປຕ່ອຍກັນກໍບໍ່ຢ້ານມັນມຸ່ນມັນອີ່ຫຍັງດອກ ເພາະວ່າຫຼັງແລ່ງນີ້ກໍເປັນທຳມະຊາດເບິດເນາະພີ່ນ້ອງ ບໍ່ໄດ້ສອກບໍ່ໄດ້ເສີມ ກໍຄືທຸກຢ່າງທຳມະຊາດເບິດເນາະ. ແຕ່ເນາະພີ່ນ້ອງ ມັນກໍຄືເປັນຫຍັງບໍ່ຄືເຂົາບໍ່ເຊື່ອໃຈເນາະ ກໍຄືນ້ອງຕ່າຍອ້ວນເນາະ ເບເລະເຕະຕະ ແຕ່ນ້ອງຕ່າຍກໍຢາກໄປເຮັດ ໄປຟິດເນັດເນາະ ຫຼືວ່າໄປແລ່ນ ດຽວມື້ໜ້າຊິໄປແລ່ນຢູ່ແຖວນີ້ແຫຼະເນາະ. ຄືມາຮອດຫ້ອງພີ່ນ້ອງ ເອົາຄລິບລົງ ກໍຄືເບິ່ງຄອມເມັນ ປາດ ດີໃຈ ກໍຄືແບບຈັ່ງຊີ້ເລີຍນະ. ໂອ້ ຂ້ອຍມັກຂະໜາດນະ ອຸ້ຍເນາະ ມັກອີ່ຫຼີເດ້ພີ່ນ້ອງ ຄືສຸດຍອດເລີຍ. ແຕ່ມັນບໍ່ແມ່ນ ອັນນີ້ມັນແບບຄວາມສາມາດຂອງເຮົາເນາະ ມັນບໍ່ແມ່ນວ່າເຮົາຊິໄປຫາເລື່ອງໃຜ ແຕ່ມັນຄືເກມເນາະ ຄືເກມ ຊົກກັນແລ້ວເຮົາກໍກອດກັນຄືເກົ່າ. ໃຈເຕັ້ນຕຸບໆຕັບໆເດີນ້ອງຕ່າຍ ຍິ່ງດູໃກ້ໆຍິ່ງມັນ ໄດ້ຍິນສຽງເຊຍ ຖ້າໄມ່ຊ້ອມຢ່າໄປຕ່ອຍ ເປັນມວຍນະນ້ອງຕ່າຍ ຮູ້ຈັກຄຳວ່າຂີ້ຫັກໃນໄໝ? ຖ້ານ້ອງຕ່າຍຢາກຊົກມວຍໄປສະໝັກຢູ່ຄ້າຍມວຍໄດ້ຄັບ ນ້ອງຕ້ອງຝຶກໃຫ້ເກັ່ງກ່ອນຊົກມວຍ ລາຍໄດ້ດີນະ. ໂອ້ຍ ແນວນັ້ນແຮງມັກພີ່ນ້ອງ ກໍຄືຊິຊົກມວຍ ສົ່ງເງິນໄປພໍແລ້ວ ປ້າ ພີ່ນ້ອງ ນ້ອງບໍ່ໄດ້ໃນຄວາມຝັນທີ່ເປັນຈິງ. ປ້າ ຕອນນີ້ໃຈນ້ອງຕ່າຍກໍຄືແບບເຕັ້ນຕຸບໆໆເລີຍນະ ແບບຢາກຊົກ ຢາກເລາະ ແລ້ວກໍບໍ່ໄດ້ຢ້ານອີ່ຫຍັງອີກພ້ອມເນາະພີ່ນ້ອງ. ນ້ອງຕ່າຍເອົາຊີວິດມາ ແລ້ວກະນ້ອງຕ່າຍຊິເອົາຊີວິດເດີມພັນເອງເນາະພີ່ນ້ອງ ກໍຄືເພື່ອຄອບຄົວຫັ້ນແຫຼະ. ແຕ່ວ່າມັນກໍເປັນຄວາມມັກຄວາມຮັກຂອງເຮົາ ເຖິງມັນຊິເຈັບໂຕກໍຢ່າ ແຕ່ວ່າມັນເປັນຄວາມຊອບ ມັນກໍມີຄວາມສຸກຫັ້ນແຫຼະເນາະ. ລະວັງຖືກຫາມລົງເວທີເດີຕ່າຍ ພີ່ນ້ອງ ໂອ້ຍເນາະ ມັກຄອມເມັນຢອກນ້ອງຕ່າຍ ແລ້ວກໍແບບ ອັນນີ້ ມວຍຫັດໃໝ່ກໍມີ ກໍຄືນີ້ແຫຼະເນາະພີ່ນ້ອງ ທີ່ວ່າທຸກຄົນຄອມເມັນມາ ນ້ອງຕ່າຍກໍຈະມາອ່ານ ແລ້ວກໍຫົວແບບນີ້. ແຕ່ບາງເທື່ອນ້ອງຕ່າຍກໍກົດໃຈ ກົດໃຈ ເພາະວ່າມັນຫຼາຍຄອມເມັນ ກໍຕ້ອງຂອບໃຈຂອບຄຸນຫຼາຍໆເດີ. ນ້ອງຕ່າຍກໍຈະອ່ານທຸກຄອມເມັນແຫຼະ ບໍ່ສາມາດຕອບທຸກຄອມເມັນໄດ້ ບໍ່ທົ່ວບໍ່ເຖິງກໍຂໍໂທດຂໍອະໄພ ແຕ່ວ່ານ້ອງຕ່າຍກໍຈະພະຍາຍາມຕອບທຸກຄອມເມັນເນາະ ທີ່ທຸກການເບິ່ງຄລິບກໍຄືມີຄວາມໝາຍສຳລັບນ້ອງຕ່າຍ ເພາະວ່າມັນເປັນການ ຖ້າບໍ່ມີພໍ່ແມ່ພີ່ນ້ອງ ນ້ອງຕ່າຍກໍຈະບໍ່ໄດ້ ໄດ້ໄດ້ຈາກບ່ອນນີ້ເນາະ. ທຸກການຮັບຊົມ ທຸກການຕິດຕາມກໍຄືມີຄວາມໝາຍສຳລັບນ້ອງຕ່າຍເດີ. ຂອບໃຈຂອບຄຸນຫຼາຍໆເນາະ. ບາງຄົນເພິ່ນກໍບໍ່ເຂົ້າໃຈນ້ອງຕ່າຍເວົ້າເນາະ. ດຽວມື້ໜ້າຊິເວົ້າ ຈະພູດໄທໃຫ້ຟັງ. ຄືນີ້ເດ້ພີ່ນ້ອງ ເຫັນບໍ່? ຫຼັງຫັກນີ້ບໍ່ແມ່ນຫຍັງໃດ ຖືກສອກໝູ່ຢູ່ໂຮງຮຽນເນາະ ນີ້. ຕີ ບໍ່ໄດ້ຕີຢູ່ໃສໃດ໋ ຂ້ອຍຕີຢູ່ໂຮງຮຽນນະກັບໝູ່. ເຂົາຮັບສອນທຸກລຸ້ນ ຫົວໜ້າຄ້າຍໃຈດີ. ປາດ ໃຜເດເນາະ ຊິຕິດຕໍ່ມາຫາຂ້ອຍ ຊິພາເຂົາໄປນີ້ ກໍຄືພ້ອມນະ. ແບບ ມີບໍ່ພີ່ນ້ອງ ຄົນທີ່ເບິ່ງຢາກພານ້ອງຕ່າຍໄປນີ້ ກໍຄືນ້ອງຕ່າຍຢາກຝາກຄວາມຫວັງໄວ້ນຳພໍ່ແມ່ພີ່ນ້ອງເນາະ ກໍຄືຄອມເມັນໃຫ້ກຳລັງໃຈນ້ອງຕ່າຍເດີ. ຂ້ອຍມັກອີ່ຫຼີເລີຍເນາະ. ໄດ້ໃຈອີ່ຫຼີອີ່ດາຕ່າຍ. ເຊົາໆ ດາ ຢ່າຫາໝ່ອງເຈັບຕົວເດີ. ຄ້າຍແກ່ນສິງ ຢາກເຫັນນ້ອງຕ່າຍຊົກມວຍ ລໍຊົມນະ. ຍິ່ງດູຫ້າວໆຢູ່ ເດີນໄປເຖິງຝັນນະນ້ອງຕ່າຍ. ຖ້ານ້ອງຕ່າຍຢາກຊົກມວຍກໍຕ້ອງໄປສະໝັກຮຽນຊົກມວຍຄັບຜົມ. ມັນຫຼາຍໆ ດູມວຍຍິງຕ້ອງດູມາດີນະ ສຸດຍອດ. ແມ່ນໆ ກໍຄືເອື້ອຍອີ່ຫຍັງວະ ທີ່ວ່ານ້ອງຕ່າຍເບິ່ງລາວຫັ້ນ ລືມຊື່ເລີຍ ທີ່ວ່າລາວເປັນເມຍຂອງອ້າຍບົວຂາວເນາະ ເມຍບໍ່ ຫຼືພັນລະຍາວະ. ມວຍໄທສະໝັກຫຼິ້ນຄັບ ຖ້າຄິດຊອບອາດທຳໄດ້ ແຕ່ເຈັບຕົວໜ້ອຍນະ ໄປສະໝັກເຂົ້າຄ້າຍຄູ່ເອກບໍ່ນີ້. ມວຍໄທສະໝັກຫຼິ້ນ ມັກຖືກໃຈຈິງໆ ນັກເລງກະດີ. ປາດ ພີ່ນ້ອງ ຂ້ອຍຢາກ ໂອ້ຍເນາະ ກໍຄືຄອມເມັນມາບອກເດີພີ່ນ້ອງ ວ່າເຮັດຈັ່ງໃດຊິໄດ້ຂຶ້ນໄປຊົກໄປອັນນີ້ຢູ່ເວທີເນາະ. ກໍຄືນ້ອງຕ່າຍພ້ອມບວກພີ່ນ້ອງ. ຂອບໃຈຂອບຄຸນເດີ ອັນນີ້ກໍຂໍຄຳປຶກສາເນາະພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີ ບາຍບາຍ.